ເກີດມາຊາດດຽວ, ຖ້າເຮົາປະໝາດ ເຮົາກໍຊິຂ້າມແມ່ນ້ຳບໍ່ໄດ້. ເຮົາຈົ່ງມີສະຕິ ຮັກສາເຮືອລຳນີ້ ເພື່ອທີ່ຈະຂ້າມແມ່ນ້ຳໃຫ້ຮອດຝັ່ງ. ຖ້າເຮົາບໍ່ຮອດຝັ່ງ ເຮົາຈະຈົມຫຼາຍພົບຫຼາຍຊາດ. ຈັກເຮົາຊິເປັນຫຍັງ? ຖ້າເຮົາເກີດມາຊາດດຽວແລ້ວ ເຮົາຢ່າປະໝາດ, ສ້າງສົມບຸນບາລະມີ, ສະສົມຄຸນງາມຄວາມດີ ໃຫ້ຫຼຸດພົ້ນໃນຊາດນີ້. ຖ້າສະນັ້ນເຮົາຊິຈົມໄປອີກຫຼາຍພົບຫຼາຍຊາດເນາະ. ສະນັ້ນຢ່າປະໝາດເດີ, ຈະເລີນສະຕິ, ຮັກສາສິນ, ບຳເພັນພຽນພາວະນາ ໃຫ້ຕັດພົບຕັດຊາດໃຫ້ໄດ້ຊາດນີ້ເນາະ. ສາທຸ.